ເອົາ ທ່ານຜູ້ຊົມ ກ່ອນທີ່ເຮົາຈະໄປເລື່ອງຄະດີ ຂໍຈັກ 3 ນາທີ. ປະຕູ ປະຕູເລື່ອງໄປແລ້ວນະພີ່ນ້ອງ. ທ່ານຜູ້ຊົມເບິ່ງພາບຕອນນີ້ ພີ່ນ້ອງ ນີ້ ພາບນີ້ ໂອ້ ມື້ນີ້ກິນຫຍັງ? ເຂົາເອີ້ນວ່າໃຊ້ໂອກາດຂອບໃຈເພິ່ນເນາະ ເຊຍເຕີມ ແລ້ວກະທີມງານພະນັກງານບໍລິການເຊີວິດຂອງເພິ່ນໄປ. ມີພາບກະສົ່ງໃຫ້ຕັດຕໍ່ແດ່ ເວົ້າມີພາບ ບໍ່ມີພາບຈັກເທື່ອ. ມີ ຊຸດນີ້ມີ. ໄດ້ຍິນວ່າເຈົ້າກໍຢາກໄດ້ປະຕູ. ຂ້ອຍກໍຢາກໄດ້. ຂ້ອຍກໍຢາກໄດ້. ລາຄາດຽວກັນໂລດ ລາວຂ້ອຍຊິຄັກໆໆ. ເອົາລາຄາດຽວ. ລາຄາດຽວກັນ. ຂ້ອຍຊິສະເໜີເພິ່ນ ເພິ່ນເບິ່ງຢູ່ຕອນນີ້. ຂອງເຮົານີ້ໄປສັນຈອນເລີຍເວີຍ ອາຈານເອີຍ. ກະຊິເປັນຫຍັງ? ສັນຈອນເລີຍເນາະ. ເຊຍເຕີມເນາະ. ເຊຍເຕີມ ເຊຍເຕີມ. ບໍລິສັດ BN ທ່ານຜູ້ຊົມເນາະ ເພິ່ນໄປຈັດການໃຫ້. BN ເບີດ N ເນີດ. ພຸ້ນນະ ໂອ້ ພິລຶກ. ເພິ່ນໄປຈັດການໃຫ້ ທ່ານຜູ້ຊົມເບິ່ງພາບປັດຈຸບັນນີ້ເຫັນບໍ່? ໂອ້ ເລື່ອນເຂົ້າເລື່ອນອອກສະດວກ. ໂອ້ ການຕິດຕັ້ງກໍບໍ່ແມ່ນທຳມະດາໃດ໋. ເພິ່ນເຮັດມາດຕະຖານໃຫ້ເລີຍເນາະ. ເພິ່ນໄປເບິ່ງຫຍັງເພີ່ມເຕີມ. ຖ້າຫາກວ່າມັນຫຼຸບມັນຫຍັງ ເພິ່ນມີຊີມັງເຮັດໃຫ້ພ້ອມ. ນ້ອງໂກ້ຄົນຫຼໍ່ ແລ້ວກັບນ້ອງຊາຍອີກສອງຄົນ ໂອ້ຍ ຄັກສຸດ. ຊ່າງອັນນັ້ນ ເຂົາເອີ້ນວ່າເປັນ ວິຊາການ ວິຊາການ ວິຊາການໂປຣເດ້. ໂອ້ ບໍ່ທຳມະດາເນາະ. ເອົາ ຂອບໃຈຫຼາຍໆ. ຜູ້ໃດສົນໃຈໂທຫາເຊຍເຕີມເດີ. ບໍ່ວ່າຈະເປັນປະຕູເລື່ອນ ຫຼືວ່າຈະເປັນ ກ້ອງວົງຈອນເປີດ ກ້ອງປິດ ກ້ອງວົງຈອນປິດ ໂທລະສັບມືຖື ຄອມພິວເຕີ ຄອມພິວເຕີ. ໂອ້ ຫຼາຍຢ່າງເລີຍ. ຂອບໃຈຫຼາຍໆ. ເທົ່າໃດ ເທົ່າໃດ ເທົ່າໃດ? ໄດ້ປະຕູເລື່ອນ ໄດ້ປະຕູເລື່ອນ. ໄດ້. ຂ້ອຍກໍຊິເອົາເດີ ເຊຍເຕີມ ຂ້ອຍກໍຊິເອົາຄືກັນກັບເພິ່ນນີ້ແຫຼະ. ເຂົາເອີ້ນອອບຊັນດຽວກັນ ອອບຊັນໄປອາທິດໜ້າໄປໃສ່ເລີຍໂລດ ຢູ່ເປີດຮ້ານນະ ໄປໂລດເດີ. ແລ້ວກໍຊິຕິດຕໍ່ໄປແລ້ວ ເອົາພວກນີ້ອອກກ່ອນ ເຮົາກໍມາເວົ້າເລື່ອງປະຕູເລື່ອນຢ່າງດຽວ. ເອົາຈັ່ງຊີ້ເດີ ຂ້ອຍໃສ່ຢູ່ບ້ານຂ້ອຍແລ້ວ ຂ້ອຍຊິມ້າງອອກ ຂ້ອຍກໍຊິໃສ່ນຳ. ຊູຊີແລ້ວນີ້ເນາະ. ໃສ່ແລ້ວເພິ່ນມີຮັບປະກັນພ້ອມໃດ໋. ອັນນີ້ທ່ານຜູ້ຊົມ ຢາກເວົ້າໜ້ອຍໜຶ່ງ ກ່ອນອັນນັ້ນ ກ່ອນໜຸ່ມຈ່ອຍຊິເວົ້າຂ່າວ. ສຳຄັນເດ້ໜຸ່ມຈ່ອຍ ປະຕູເລື່ອນນີ້ ສຳຄັນແທ້. ເອົ້າ ເວລາດຶກດື່ນທ່ຽງຄືນມາ ໄດ້ລາຄາດຽວກັນແມ່ນບໍ່? ລາຄາດຽວກັນ. ດຶກດື່ນທ່ຽງຄືນເນາະ ເອື້ອຍນ້ອງຍິງຊີ້ນະ ໄປງານດອງ ໄປອີ່ຫຍັງຕ່າງໆ ໄປຫຼິ້ນທ່ຽວມາ ເວລາຈະໄປໄຂກະແຈຮົ້ວເນາະ ລົງໄປປຶບ ມັນຈະມີໂຈນຈອບຢູ່ຂ້າງໆເນາະ. ຖ້າວ່າມີຣີໂມດ ບໍ່ຕ້ອງລົງລົດ ກົດຟາບໄປກັນ ຣີໂມດເພິ່ນ 100 ແມັດກໍໄດ້ 50 ແມັດກໍໄດ້ ເພິ່ນຕັ້ງໃຫ້ເຮົາສະບາຍເລີຍ. ຫຼືວ່າຢາກຕັ້ງເວລາປິດເປີດໃນແອັບພລິເຄຊັນ ອີກ 5 ນາທີປະຕູເປີດໃຫ້ແດ່ປຶບ ມັນກໍຈະໄປໂລດຟາບ ແຕ່ຕ້ອງມາຮອດເຮືອນໃດ໋. ຄັນເປີດປຶບໄປບ່ອນໃໝ່ ມັນອັດ ບໍ່ອັດຄືນໃດ໋ ມັນຈະໄຂອ່າງລ້າງນັ້ນແຫຼະເນາະ. ເຈົ້າ ໄດ້ ໄດ້ ໄດ້ຕິ ໄດ້ ໄດ້ ໄດ້. ຮົ້ວເຮືອນຂ້ອຍແລ້ວລະ ຂ້ອຍກໍຢາກ ອັນນີ້ກໍຢາກມີອ່ຽວນຳເຂົາອີກ. ເອົາ ຈັ່ງໃດກໍດີ ຢ່າລືມແລ້ວກັນ ໃຜຕ້ອງການກ່ຽວກັບປະຕູເລື່ອນ ຫຼືວ່າອີ່ຫຍັງກໍແລ້ວແຕ່ ກ່ຽວກັບເລື່ອງທັນສະໄໝ ໂທຫາບໍລິສັດ BN ເດີ. ເຈົ້າ ໃຈຫຼາຍໆ ເຮືອນຂ້າພະເຈົ້າແລ້ວແລ້ວ. ເອີ ຂ້ອຍເດີ ມີໂລດ. ພໍດີຮົ້ວເຮືອນຫາກັນແລ້ວ ຈະເຮັດປະຕູພໍດີງາມ. ປະຕູເລື່ອນ ເພິ່ນບໍ່ໄດ້ເຮັດ ປະຕູເລື່ອນແຫຼະ ໄປນຳ ໄປນຳ.